ນີ້ເປັນຫົນທາງຂ້າມ ກໍຖ້ວມເບິດແຫຼະ. ມີແຕ່ຄົນຫາຈິລໍຈິນາຍໃນນີ້ ສຽງປາກວົນທີ່ຢູ່ ນີ້ນ້ຳໄຫຼເດ້ນີ້ ນ້ຳກຳລັງມາ ເພາະວ່າທາງອັດຕະປືມັນຕ່ຳ ມັນກະເຮັດໃຫ້ນ້ຳທາງເຊກອງເນາະ ແຂວງເຊກອງ ສາລະວັນ ໄຫຼມາພີ້ ມາໂຮມຢູ່ອັດຕະປືເບິດ. ເຂົາເຈົ້າກໍປ່ອຍເຂື່ອນປ່ອຍຫຍັງແດ່ ນ້ຳແຮງຂຶ້ນໄວ. ມື້ວານນີ້ບໍ່ແມ່ນຊິໄດ້ຂຶ້ນຫຼາຍໃດ ຍັງຮອດ 3 ແມັດເນາະ. ໝູ່ກັບນ້ອງຊາຍເພິ່ນໄປຖ່າຍຢູ່ນ້ຳເຊ ແຕ່ວ່າມື້ນີ້ມາຖ້ວມ ຄືວ່ານ້ຳຂຶ້ນໄວແຮງ. ຄັນວ່າຍັງຊິຂຶ້ນຢູ່ນີ້ ກະຊິໄດ້ເກັບເຄື່ອງເກັບຂອງລະ ເຮືອນແຖວນີ້ເນາະ ເພາະວ່າມັນຂຶ້ນແຮງອີ່ຫຼີເດ້.